ຮົາຢູ່ປະເທດລາວ ເຂົາບໍ່ຮູ້ວ່າເຮົາກິດຈະກຳເຮົາຈັ່ງໃດ. ໂອເຄ. ຂ້າພະເຈົ້າສະບາຍດີເນາະ. ຂ້າພະເຈົ້າຊື່ນ້ອງຄຳສະແຫວງ ທອງສະໝຸດ. ແຕ່ກ່ອນເນາະ ເຄີຍຊວນໄປຫາ ສ່ວນຫຼາຍປິ່ນຫາ ຊວນໄປຊີ້ ປິ່ນຊີ້ ແຕ່ປັດຈຸບັນ ແຕ່ກ່ອນ ໃນຊ່ວງ 2-3 ເດືອນຫຼັງນີ້ ຄຳສະແຫວງເຄີຍຊວນໄປຫາຄົນຫົກຄົນ ແລ້ວກະຈ່າຍໃຫ້ເຂົາເບິດເປັນ 8-9 ພັນ ຄິດວ່າ ເບິ່ງໂປຣໄຟລ໌ຍັງໂອເຄບໍ່ແຮງ ແຕ່ກັບມາແລ້ວບໍ່ມີໃຜຈອງ ແມ້ແຕ່ຄົນດຽວ. ສຸດທ້າຍວ່າເຮັດໃຫ້ເຮົາບໍ່ຢາກຊວນ ບໍ່ຢາກ ຄຳສະແຫວງດຽວນີ້ຂໍຜິດແຜນເລີຍ ຄຳສະແຫວງບໍ່ຢາກຊວນຄົນໃໝ່ເລີຍ ມີແຕ່ຄັນໄດ້ຮັບຕຳແໜ່ງຈັ່ງໄປ ຄັນບອກກັບທີມງານແນວນີ້ ຄັນບໍ່ຮັບຕຳແໜ່ງກໍບໍ່ໄປ. ຄຳສະແຫວງກໍຄືເປົ້າໝາຍຄຳສະແຫວງເນັ້ນກໍຄືພຽງຮອດໜອງຄາຍຢ່າງດຽວ ເພາະມັນໄດ້ສ້າງຄົນທີ່ຂາຍໄດ້ ເຮັດໃຫ້ມີຍອດຂາຍ ເຮັດໃຫ້ເປັນຜູ້ນຳ. ຄຳສະແຫວງບອກກັບອົງກອນທີມງານທຸກຄົນວ່າ ມີແຕ່ຄຳສະແຫວງເນັ້ນຢ່າງດຽວ ຄືຮອດໜອງຄາຍ ຮອດໜອງຄາຍ ຄຳສະແຫວງຈະເນັ້ນຄົນໃໝ່ຄົນເກົ່າ ແບບເອົາເຂົ້າຫຼາຍທີ່ສຸດ ແຕ່ແຄ່ຄຳສະແຫວງ ຖ້າທີມງານໄດ້ຮັບຕຳແໜ່ງຈັ່ງໄປ ຫຼືຕົວເອງໄດ້ຮັບຕຳແໜ່ງຈັ່ງໄປ ແຕ່ບໍ່ຄົນໃໝ່ໄປ. ຂໍຂອບໃຈ. ເປັນຫຍັງລະ ນ້ອງຄຳສະແຫວງຈຶ່ງບໍ່ເອົາຄົນໄປສັກນີ້? ເພາະມັນບໍ່ມີຍອດ ເຮົາໄປມີແຕ່ລາຍຈ່າຍ ກັບມາມັນບໍ່ມີລາຍຮັບ. ໄປກັບມາກໍຄືເຂົາຈອງ 1000 ບາດ ເຂົາກໍມາແຕ່ 4,000 ບາດ ກໍຄືອີ່ຫຍັງໄປດຽວ ແທນທີ່ຊິຮອດພັນ ກໍຍັງບໍ່ຮອດຈັ່ງຊີ້ນະ. ມັນບໍ່ມີ ສ່ວນຫຼາຍກໍມັນບໍ່ໄດ້ຍອດ ມັນມີແຕ່ຄືໄປແລ້ວມັນບໍ່ໄດ້ຍອດເຂົາ. ຮອດໜອງຄາຍເປັນຈັ່ງໃດ? ຮອດໜອງຄາຍມັນເຮັດໃຫ້ທີມງານເຮົາກັບມາມີຍອດ ກໍຄືທີມງານຄຳສະແຫວງເນາະ ກໍເລີຍຕົບມືດັງໆໃຫ້ກັບນ້ອງຈັນເນາະ ກັບມາກໍຄືມີຍອດສອງສາມອອເດີແລ້ວ. ແມ່ນ ບຸນມີຈັ່ງຊີ້ ເຂົາມາເຂົາເດີນຂາຍເປັນ ເຂົາເວົ້າເປັນ ເຂົາຂາຍເປັນ ມັນເຮັດໃຫ້ເຮົາ ກໍຄືຖ້າທີມງານເຮົາຂາຍເປັນຈັ່ງຊີ້ ເຂົາກໍຢູ່ໄດ້ ແມ່ນບໍ່ແມ່ນ? ຖ້າເຂົາຂາຍບໍ່ໄດ້ ເຂົາບໍ່ມີລາຍໄດ້ ເຖິງເຮົາຊິເອົາ ຄືກັນທີ່ນ້ອຍວ່າ ຊິເອົາທອງຕິບເຂົາເຊົ້າເຢັນ ເຂົາກໍບໍ່ຢູ່ນຳເຮົາ ແມ່ນບໍ່ແມ່ນ? ກໍຄືພຽງແຕ່ເຮົາຕ້ອງໃສ່ຄອດໃຫ້ມັນເປັນ ກໍຂໍຂອບໃຈ. ເບິ່ງ ເພາະວ່າບໍ່ຢາກໃຫ້ທຸກຄົນມີຄ່າໃຊ້ຈ່າຍເພີ່ມຂຶ້ນ ແລ້ວເຮົາຈະມີວິທີການໃຫ້ທຸກຄົນ. ສະບາຍດີທຸກຄົນເນາະ ນັບຖືຮັກແພງເນາະ ມື້ນີ້ກະໄດ້ມາເຕະບານນຳກັນເນາະ ກັບປົກກະຕິກະບໍ່ໄດ້ມາດົນເລີຍເນາະ ຕົວທີ່ໄດ້ເນາະ. ຢາກເວົ້າຄວາມແຕກຕ່າງກັບຄົນທີ່ວ່າໄປເດີນຂາຍກັບທີ່ວ່າໄປແຄມເນາະ ມັນກະແຕກຕ່າງກັນຢູ່ວ່າ ເຖິງມາບັນຍາກາດມັນແບບການກິນການຢູ່ແບບເປັນຄວາມສາມັກຄີເລີຍທີ່ວ່າໄປຕອນນັ້ນເນາະ. ແຕ່ກະຊວນຄົນໄປ ຂະໜາດຄົນວ່າຕົວະເຂົາເອົາໄປຫຼິ້ນໄປທ່ຽວຊື່ໆ ກັບມາເຂົາຍັງປິດປີ ແຕ່ສະໄໝເດີນຂາຍເນາະ. ແຕ່ວ່າຕອນນີ້ຊວນໄປຫາງານທີ່ວ່າທີ່ເຮົາໄປຕະຫຼອດຕະຫຼອດເນາະ ກັບໄປ ຂະໜາດຄົນມີເງິນໄປກັບມາກໍຍັງເສີຍໆໄດ້ເດ້ 1000 ແຕ້ມ 1000 ຄະແນນ ແບບນີ້ເນາະ ມັນກໍແຕກຕ່າງກັນຕົງນີ້. ເຖິງວ່າ ຄືຂ້າພະເຈົ້າເອງຊວນແບບຄົນຕົວະໄປຕົວະໄປ ຍັງແບບໄປກັບມາຍັງເປີດໃຈແບບເຮັດເຕັມທີ່ເລີຍຕອນນັ້ນເນາະ. ແຕ່ຕອນນີ້ກະຮູ້ສຶກວ່າລອຍໆລົງໜ້ອຍໜຶ່ງ. ເອົາຄວາມຈິງເລີຍ. ເອົາ ກະລອຍໆ ຊ່ວງນີ້ກະບໍ່ຊວນຄົນໄປ ຊວນຄົນຫຼາຍໆເນາະ ຊວນຄົນໄປຫຼາຍໆເນາະ ເພາະວ່າຄືສົມມຸດຄືໄປທ່ຽວເມື່ອກີ້ນີ້ໄປ ຄົນເຈົ້າກໍບອກຫຼາຍໆ ມາກັບມາກໍຍັງບໍ່ມີຍອດເລີຍ. ມັນຈະແຕກຕ່າງກັນຕົວນີ້ເນາະ. ຕອນນີ້ມີເທົ່າໃດ ຂອບໃຈເນາະ. ສຽງ ສຽງ ສຽງ. ມື້ນີ້ເຮົາດີໃຈທີ່ທຸກຄົນອອກມາກະອອກກຳລັງກາຍ. ປົກກະຕິເຮົາກະອອກຢູ່ແລ້ວເນາະ ແຕ່ມື້ນີ້ຫຼາຍກວ່າໝູ່ແມ່ນບໍ່? ກ່ອນອື່ນກະຂໍນັບຖືທຸກຄົນເນາະ ເປັນຫຍັງຈຶ່ງເອີ້ນ ມື້ນີ້ຄືຢາກຈະໃຫ້ທຸກຄົນເບິ່ງແນວທາງຫຼາຍກວ່າເນາະ ແນວທາງເມື່ອກ່ອນທີ່ເຮົາມີແນວທາງທີ່ຊັດເຈນ ທີ່ຜູ້ບໍລິຫານບໍ່ຄ່ອຍມາສົນໃຈເນີ້ຍ ເຮົາຈະຄ່ອນຂ້າງໄປດ້ວຍກັນ ນຳກັນດ້ວຍດີ ແມ່ນຫຼືບໍ່ແມ່ນ? ແມ່ນ. ໂດຍສະເພາະເລື່ອງການເຄື່ອນແຄມ ເມື່ອກ່ອນນະ ເຮົາເຄື່ອນແຄມເນີ້ຍ ຊວນໜຶ່ງຄົນກັບມາໄດ້ສອງ VIP ສາມ VIP ແມ່ນຫຼືບໍ່ແມ່ນ? ແມ່ນ. ແຕ່ດຽວນີ້ຊວນ 10 ມາໄດ້ 2,000 ແຕ້ມ ໄດ້ 1000 ແຕ້ມ ມັນເກີດອີ່ຫຍັງຂຶ້ນ? ວັນນີ້ຢາກຈະບອກ ຖ້າເຮົາໄປແລ້ວມີແຕ່ລາຍຈ່າຍ ບໍ່ມີລາຍຮັບ ເຮົາກໍບໍ່ຢາກໄປ ເພາະສາລາຮູ້ວ່າການເຄື່ອນຄົນເນີ້ຍ ສ່ວນຫຼາຍເຮົາກໍຈົກເງິນຕົວເອງ ແມ່ນບໍ່? ຈົກເງິນຕົວເອງ ມີແລ່ນພາສະປອດ ແລ່ນຫຍັງຕ່າງໆໃຫ້ເຂົາ ສຸດທ້າຍກັບມາກໍແຄ່ຈອກ ກັບມາກໍຄືເອົາເງິນຄືນ. ສະນັ້ນມື້ນີ້ກໍເລີຍມີແນວທາງວ່າ ເຮັດຈັ່ງໃດໃຫ້ເຮົາມີລາຍໄດ້ເພີ່ມຂຶ້ນ ເພາະວ່າເຮົາມາສະຫຼຸບແລ້ວວ່າ ຍອດຂອງເຮົາເນີ້ຍບໍ່ໄດ້ເກີດຈາກການເຄື່ອນແຄມ ສ່ວນຫຼາຍເຮົາເຮັດເອງ ແມ່ນຫຼືບໍ່ແມ່ນ? ສະນັ້ນໃນວັນນີ້ກໍເລີຍວ່າເຮົາຊິເນັ້ນເລື່ອງການຂາຍ ປິດການຂາຍ ຕິດຕາມລູກຄ້າຂອງເຮົາເນາະ. ມື້ນີ້ກໍຈະຮຽນເຊີນກັບຄົນທີ່ເຄີຍເດີນທາງນຳເຊລາມາກ່ອນ ວ່າແຄມເມື່ອກ່ອນກັບແຄມດຽວນີ້ເນຍ ມັນຕ່າງກັນຈັ່ງໃດເນາະ. ຄົນຄົນນັ້ນກໍຄືເຄີຍຮ່ວມງານຕັ້ງແຕ່ເລີ່ມຕົ້ນ ກໍຄືຂໍເຊີນລຸງເລື່ອງເນາະ ລຸງເລື່ອງ ແລ້ວກໍລຸງເລື່ອງກ່ອນນະ ລອງເວົ້າໜ້ອຍໜຶ່ງແຄ່ປະມານ 3 ນາທີວ່າເມື່ອກ່ອນ ຢູ່ນີ້ ຢູ່ໃໝ່ ຢູ່ໃໝ່ ຕົບມືໃຫ້ລຸງເລື່ອງນະ ວ່າເມື່ອກ່ອນກັບດຽວນີ້. ເຈົ້າ ສະບາຍດີ. ກ່ອນອື່ນຂໍນັບຖືຮັກແພງເບິດທຸກຄົນເນາະ. ແຕ່ກ່ອນຂ້າພະເຈົ້າເຂົ້າມາຢູ່ໃນແຮັບປີ້ໃໝ່ໆນີ້ ແຕ່ກີ້ນີ້ ແຄມມັນຈະຢູ່ເລີພາຍຣີສອດ ຢູ່ເລີພາຍຣີສອດນີ້ ຊວນຄົນເຂົ້າໄປນີ້ ຊວນ 10 ຄົນນີ້ໄປແຄມນີ້ ປິດວີປະມານເຈັດແປດຄົນ ໂອ້ ຄືວ່າຈອງຫຼາຍກວ່ານັ້ນ. ແຕ່ດຽວນີ້ຫັ້ນກະບໍ່ນັ້ນ ຊວນໄປແລ້ວກະມີແຕ່ຈອງມາ ຈອງມາ ແລ້ວກະບໍ່ມີການປິດວີ. ແຕ່ພູດເຖິງວ່າ ເຮົາກະມາ ເຮົາກະໄປແຄມຕໍ່ເນື່ອງມານີ້ກະໄດ້ປະມານຊິຮອດປີແລ້ວເນາະ ຮອດປີແລ້ວບໍ່? ແຕ່ຜູ້ໃດແດ່ເຄີຍໄປເດີພາຍຣີສອດ? ຜູ້ໃດແດ່ເຄີຍໄປ? ຜູ້ໃດເຄີຍໄປເດີພາຍຣີສອດນີ້ ບອກວ່າສຸດຍອດເລີຍ. ກິນນີ້ຈະບໍ່ໄດ້ກິນແບບຢ່າງນີ້ ໄດ້ກິນແບບບຸບເຟ ເອົາແຕ່ເຮົາຊິກິນ ທຸກຢ່າງມີຄົບ ກິນແບບຄົບວົງຈອນເລີຍ. ແຕ່ດຽວນີ້ຫັ້ນມັນປະມານ ແຕ່ດຽວນີ້ຫັ້ນໄປເດີພາຍຣີສອດນີ້ ກະມີຢູ່ ຈອງມາ ຈອງມາແຫຼະ ແຕ່ວ່າກະບໍ່ໄດ້ປິດວີ ບໍ່ໄດ້ວີວ່າຊັ້ນຊະ. ກະມີແຕ່ເທົ່ານີ້ແຫຼະ ຂໍຂອບໃຈ. ມັນບໍ່ໄດ້ແມ່ນໄສ້ຕັນເດ້ ມັນຕ້ອງໄດ້ກິນຄູ່ມື້ ມັນຕ້ອງໄດ້ໃຊ້ຈ່າຍຄູ່ມື້ ມື້ລະ 20 ພັນ 30 ພັນນີ້ພໍໃຊ້ຢູ່ບໍ່? ຮະ? ບໍ່. ຄັນຖ້າຫາເງິນບໍ່ໄດ້ ມື້ລະ 50 ພັນ ມື້ລະແສນ ເຮົາຊິພໍໃຊ້ຢູ່ບໍ່? ບໍ່ພໍໃຊ້ຢ່າງແນ່ນອນເນາະ. ແລະຈຶ່ງມາເບິ່ງວ່າ ມາຟັງວິທີການຕ່າງໆວ່າ ຊ່ວງແນວນີ້ ເຂົາບອກແລ້ວວ່າການເດີນທາງມັນຕ້ອງອາໄສເຂັມທິດ. ມື້ນີ້ເຮົາຈະວາງ ແລະ ປັກໝຸດເຂັມທິດຂອງຊີວິດ ເພື່ອເຮັດໃຫ້ທຸກຄົນຢູ່ໃນມື້ນີ້ ລົດຄ່າໃຊ້ຈ່າຍຂອງທຸກຄົນຫຼຸດລົງ. ຍັງບໍ່ໄດ້ອັນນັ້ນເນາະ ແຕ່ວ່າຄືທາງໄກ ແລ້ວກະທາງພື້ນທີ່ ຄືໃນນາມຂອງບໍລິສັດເພິ່ນກະເອີ້ນວ່າ ໂຕແຣງຄິງນີ້ເພິ່ນບໍ່ໃຫ້ແລ້ວເນາະ ກະຄືເພິ່ນແຄນເຊິນເລີຍ. ໂຕນີ້ກະຂໍໂທດທຸກຄົນເນາະ ກະຄືບໍ່ສາມາດທີ່ຈະເຮັດໃຫ້ທຸກຄົນໄດ້ຫັ້ນນະ ໃນນາມທີ່ວ່າເປັນຄົນໜຶ່ງທີ່ປະສານເອງເນາະ. ແຕ່ສ່ວນໂຕທີ່ເວີຊັນໃໝ່ເນາະ ກ່ຽວກັບບອດຈະມາທຸກໆເດືອນເນາະ ແລ້ວກະວັງວຽງນີ້ກະເອີ້ນວ່າ ຕິດຕາມກັນຕໍ່ໄປເນາະ ຈະເຮັດເຕັມທີ່ເນາະ ຈະເຕັມທີ່ເພື່ອເອົາໂປຣໂມຊັນໃນກຸ່ມລາເຄເຮົາເນາະ. ແຕ່ກຸ່ມອອນລາຍເຮົາເນາະ ຈະວ່າກຸ່ມລາເຄນີ້ ມັນເປັນຈັ່ງໃດວະ ມັນຄືເປັນຄືລູກເມຍນ້ອຍເນາະ ລາເຄລາວເຮົາ. ສະນັ້ນເຮົາມາຢືນດ້ວຍລຳແຂ້ງຂອງເຮົາໄດ້ຫຼືໄດ້? ໄດ້ເນາະ. ລາວເຮົາກໍບໍ່ນ້ອຍໜ້າຊາດໃດ ແມ່ນຫຼືແມ່ນ? ເນາະ ບອກເລີຍທຸກມື້ນີ້ຫຼາຍໆຄົນກະໃຫ້ລາງວັນຕົວເອງ ເອີ້ນວ່າເປັນເດືອນ ເດືອນລະບາດ 2 ບາດກັນກະມີເນາະ ຍອດຂາຍກັນເອີ້ນວ່າ 100 ລ້ານ 100 ກວ່າລ້ານກະມີ ແມ່ນບໍ່? ສະນັ້ນເອີ້ນວ່າອອນລາຍລາວເຮົາມາຢືນດ້ວຍລຳແຂ້ງເຮົາໄດ້ຫຼືໄດ້? ເຮົາບໍ່ໄດ້ວ່າໄດ້ ຍົກມືຂວາສົ່ງສຽງ ສົ່ງສຽງ. ກະມີປະມານນີ້ສັ້ນໆເນາະ ກະບໍ່ມີຫຍັງຫຼາຍ ກະຄືຈະເອີ້ນວ່າມອບໃຫ້ເຈົ້າຂອງໂປຣໂມຊັນເພິ່ນມາເວົ້າຕໍ່ເນາະ ກະຄືເວົ້າຢູ່ນີ້ຫຼາຍ ດຽວຄົນອື່ນເພິ່ນຈະເອົາເຄັດລັບຂອງເຂົາໄປໃຊ້ ແມ່ນຫຼືແມ່ນ? ເນາະ ອຸບໄວ້ ອຸບໄວ້ ອຸບໄວ້ເນາະ. ເອົາ ກໍຂໍ